ໃນລະຫວ່າງວັນທີ 3 ເຖິງວັນທີ 5 ກຸມພາ 2026 ທີ່ຜ່ານມາ ທີ່ນະຄອນດູໄບ ສະຫະນະຄອນອາມິຣັດອາຣັບ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ສຳເລັດການນຳພາບັນດາຄະນະຜູ້ແທນລາວຈາກທັງພາກລັດ ແລະ ເອກະຊົນ ເຂົ້າຮ່ວມກອງປະຊຸມສຸດຍອດລັດຖະບານທົ່ວໂລກ ປະຈຳປີ 2026 ພາຍໃຕ້ຄຳຂວັນ ການກຳນົດລັດຖະບານໃນອະນາຄົດ. ກອງປະຊຸມສຸດຍອດລັດຖະບານທົ່ວໂລກ ເປັນຂໍ້ລິເລີ່ມຂອງລັດຖະບານສະຫະລັດອາຣັບເອມິເຣດ ຫຼື UAE ຈັດຂຶ້ນຄັ້ງທຳອິດໃນປີ 2013, ຈາກນັ້ນຈັດຂຶ້ນເປັນປະຈຳທຸກປີ. ຈຸດປະສົງຂອງກອງປະຊຸມດັ່ງກ່າວ ແມ່ນເພື່ອສ້າງເວທີໃຫ້ແກ່ບັນດາຜູ້ນຳລັດຖະບານຂອງປະເທດຕ່າງໆ, ອົງການຈັດຕັ້ງສາກົນ ແລະ ພາກທຸລະກິດໃນທົ່ວໂລກ ມາປຶກສາຫາລືຮ່ວມກັນກ່ຽວກັບການຮ່ວມມືໃນຂົງເຂດຕ່າງໆ ເປັນຕົ້ນນະວັດຕະກຳເຕັກໂນໂລຊີ, ເສດຖະກິດສັງຄົມ, ການບໍລິຫານລັດ, ການເງິນ, ການປ່ຽນແປງຂອງດິນຟ້າອາກາດ, ສາທາລະນະສຸກ, ການພັດທະນາຊັບພະຍາກອນມະນຸດ ແລະ ບັນຫາສິ່ງທ້າທາຍອື່ນໆ ໃນທ່າມກາງສະພາບການສາກົນທີ່ປ່ຽນແປງ, ລວມທັງທິດທາງການຮ່ວມມືຂອງລັດຖະບານໃນອະນາຄົດ. ເຊິ່ງໃນກອງປະຊຸມຄັ້ງນີ້, ທ່ານຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນກ່າວຄຳເຫັນໃນພາກກອງປະຊຸມຫຼັກ ໃນຫົວຂໍ້ ພະລັງງານ ແລະ ອຸດສາຫະກຳໃນອະນາຄົດ, ຊີ້ໃຫ້ເຫັນວ່າ ພະລັງງານ ແລະ ອຸດສາຫະກຳ ແມ່ນກົນໄກສຳຄັນໃນການພັດທະນາເສດຖະກິດສັງຄົມ, ການປ່ຽນແປງດິຈິຕອນ ແລະ ການສ້າງວຽກເຮັດງານທຳ. ພ້ອມນີ້ໄດ້ຍົກໃຫ້ເຫັນແນວທາງການແກ້ໄຂບັນຫາດັ່ງກ່າວ ຕາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຄືປີ 2026 ຫາ 2030 ໂດຍສະເພາະການຖືເອົາການພັດທະນາຕາມທິດຫັນເປັນທັນສະໄໝ, ສີຂຽວ ແລະ ຍືນຍົງ ເປັນຍຸດທະສາດຫຼັກ, ຄວາມມຸ່ງໝັ້ນຈະຍົກລະດັບຂະບວນການຜະລິດໃຫ້ມີປະສິດທິພາບສູງ ໂດຍການນຳໃຊ້ນະວັດຕະກຳທີ່ເປັນມິດຕໍ່ສິ່ງແວດລ້ອມ. ພ້ອມນີ້ ໄດ້ເນັ້ນວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພວມຫັນປ່ຽນຈາກການເພິ່ງພາພະລັງງານໄຟຟ້ານ້ຳຕົກພຽງຢ່າງດຽວ ໄປສູ່ການສ້າງຄວາມຫຼາກຫຼາຍຂອງແຫຼ່ງພະລັງງານສະອາດ ເປັນຕົ້ນແມ່ນພະລັງງານແສງຕາເວັນ, ພະລັງງານລົມ ແລະ ຊີວະມວນ ທີ່ເປັນມິດກັບສິ່ງແວດລ້ອມ ເພື່ອສ້າງຄວາມໝັ້ນຄົງດ້ານພະລັງງານໃຫ້ແກ່ພາກອຸດສາຫະກຳພາຍໃນ ແລະ ຄົວເຮືອນ. ພ້ອມນີ້, ສປປ ລາວ ຍັງສືບຕໍ່ປະກອບສ່ວນອັນສຳຄັນເຂົ້າໃນການຮ່ວມມື, ການເຊື່ອມໂຍງ, ການເຊື່ອມຈອດດ້ານພະລັງງານສະອາດຂອງອາຊຽນ, ໂດຍສຸມໃສ່ການພັດທະນາໂຄງລ່າງພື້ນຖານສາຍສົ່ງທີ່ທັນສະໄໝ ເພື່ອເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ, ເຊິ່ງຈະເປັນໂອກາດອັນດີສຳລັບນັກລົງທຶນທີ່ຕ້ອງການຖານການຜະລິດທີ່ຂັບເຄື່ອນດ້ວຍພະລັງງານສີຂຽວ. ນອກຈາກນີ້, ຄະນະຜູ້ແທນລາວໄດ້ເຂົ້າຮ່ວມກອງປະຊຸມໂຕະມົນເພື່ອປຶກສາຫາລືກ່ຽວກັບຄວາມຄືບໜ້າການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງວາລະ 2030 ແລະ ການກຳນົດແຜນການເພື່ອການພັດທະນາທີ່ຍືນຍົງ. ຫຼັງຈາກການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ ຫຼື SDG ໄດ້ສິ້ນສຸດລົງ. ໃນກອງປະຊຸມຄັ້ງນີ້ ໄດ້ມີຜູ້ຕາງໜ້າລະດັບສູງຂອງປະເທດຕ່າງໆ ແລະ ບັນດາອົງການຈັດຕັ້ງສາກົນເຂົ້າຮ່ວມ. ເຊິ່ງໃນກອງປະຊຸມດັ່ງກ່າວ, ທ່ານຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ ໄດ້ປະກອບຄຳເຫັນ ໂດຍຊີ້ໃຫ້ເຫັນວ່າ ການຈັດຕັ້ງປະຕິບັດເປົ້າໝາຍສະຫະສະວັດ 17 ຂໍ້ຂອງອົງການສະຫະປະຊາຊາດ ແມ່ນຈະສິ້ນສຸດລົງອີກ 5 ປີຂ້າງໜ້າ. ແນວໃດກໍຕາມ, ເຫັນວ່າການຈັດຕັ້ງປະຕິບັດຕົວຈິງ ອາດຈະບໍ່ສາມາດບັນລຸຕາມເປົ້າໝາຍທີ່ກຳນົດໄວ້, ຍ້ອນເຫັນໄດ້ວ່າຫຼາຍປະເທດຍັງບໍ່ມີຄວາມຄືບໜ້າເທົ່າທີ່ຄວນ, ຍ້ອນຫຼາຍເຫດຜົນ, ລວມທັງການສະໜັບສະໜູນທາງການເງິນຂອງສາກົນ, ເຊິ່ງເຫັນວ່າເປັນບັນຫາທີ່ບໍ່ມີວັນສິ້ນສຸດ ແລະ ສາກົນຕ້ອງໄດ້ສືບຕໍ່ແກ້ໄຂບັນຫາດັ່ງກ່າວ. ໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາໃນອະນາຄົດຫຼັງປີ 2045 ຫຼື SDG 2045 ພ້ອມນີ້ເຫັນວ່າ ສາກົນຕ້ອງສືບຕໍ່ຍຶດໝັ້ນຫຼັກການຮ່ວມມືສາກົນຫຼາຍຝ່າຍ, ເຄົາລົບຫຼັກການອະທິປະໄຕ, ຄວາມເທົ່າທຽມ ແລະ ຍຸຕິທຳ, ເພື່ອຮັບປະກັນວ່າທັງປະເທດໃຫຍ່ ແລະ ນ້ອຍ ສາມາດຮ່ວມມືກັນ ແລະ ຕ່າງຝ່າຍຕ່າງມີຜົນປະໂຫຍດ ແລະ ໄດ້ຢ້ຳວ່າ ເປົ້າໝາຍການພັດທະນາປີ 2045 ຕ້ອງໄປຕາມແນວທາງໃໝ່ຂອງການພັດທະນາ, ເຊັ່ນການຫັນເປັນດິຈິຕອນ ແລະ ປັນຍາປະດິດ. ໂດຍປະເທດທີ່ມີຄວາມກ້າວໜ້າຕ້ອງມີການແບ່ງປັນກົນໄກການພັດທະນາ ເພື່ອຊ່ວຍປະເທດທີ່ກຳລັງພັດທະນາໃນດ້ານການສ້າງຂີດຄວາມສາມາດທັງໂຄງລ່າງ ແລະ ໂຄງບົນ ເພື່ອເຮັດໃຫ້ທຸກຝ່າຍໄດ້ຮັບຜົນປະໂຫຍດຮ່ວມກັນໃນຍຸກດິຈິຕອນ ແລະ ປັນຍາປະດິດ. ທ່ານຮອງນາຍົກລັດຖະມົນຕີໄດ້ເຂົ້າຮ່ວມກອງປະຊຸມພົບປະພາກທຸລະກິດລາວ-ສະຫະລັດອາຣັບເອມິເຣດ ເພື່ອເພີ່ມການຮ່ວມມືດ້ານຄວາມປອດໄພທາງໄຊເບີ ແລະ ລະບົບການເງິນດິຈິຕອນ, ຂໍ້ລິເລີ່ມການຮ່ວມມືກ່ຽວກັບປັນຍາປະດິດ ແລະ ດິຈິຕອນອາຊຽນ, ການຮ່ວມມືລະຫວ່າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ສະພາການຄ້າຊາຈາ ຂອງສະຫະລັດອາຣັບເອມິເຣດ. ພ້ອມດຽວກັນນັ້ນ, ໄດ້ມີໂອກາດຢ້ຽມຢາມບັນດາບໍລິສັດຊັ້ນນຳຂອງສະຫະລັດອາຣັບເອມິເຣດ ເພື່ອແລກປ່ຽນ ແລະ ຖອດຖອນບົດຮຽນເປັນຕົ້ນ. ທັງນີ້ກໍເພື່ອເປັນການສົ່ງເສີມການຮ່ວມມືກັບບັນດາປະເທດໃນພາກພື້ນ ແລະ ດຶງດູດນັກລົງທຶນທີ່ສົນໃຈໃຫ້ເຂົ້າມາລົງທຶນໃນຂະແໜງການທີ່ປະເທດລາວມີທ່າແຮງບົ່ມຊ້ອນໃນຕໍ່ໜ້າ.